ສະບາຍດີເນາະ, ຂໍອະນຸຍາດມາຕອບຄອມເມັນເພິ່ນນີ້ເນາະ ວ່າຢາກມາເຮັດວຽກຢູ່ປະເທດເກົາຫຼີໃຕ້ນີ້ຕ້ອງເຮັດແນວໃດວ່າຊັ້ນຊະເນາະ. ອັນນີ້ເປັນຄຳຖາມທີ່ແບບວ່າຍອດຮິດ ແລະກະເບສິກ ແລະກະພື້ນຖານທີ່ສຸດເນາະ ທີ່ຫຼາຍໆຄົນຍັງບໍ່ຮູ້ເທື່ອວ່າຊັ້ນຊະເນາະ. ກ່ອນອື່ນໝົດກໍຕ້ອງແນະນຳກ່ອນວ່າ ການທີ່ຊິມາເຮັດວຽກຢູ່ປະເທດເກົາຫຼີໃຕ້ນີ້ ມັນຊິມີຢູ່ສອງລະບົບເນາະ. ທັງນີ້ທັງນັ້ນກະຂຶ້ນກັບເງື່ອນໄຂເຮົານຳວ່າເຮົາເໝາະກັບລະບົບໃດຫຼາຍກວ່າເນາະ, ເຮົາຈຶ່ງມາແບບນັ້ນຫັ້ນນະ. ໜຶ່ງຄືມາແບບໄລຍະສັ້ນ ແລະກະສອງມາແບບໄລຍະຍາວເນາະ. ມາແບບໄລຍະສັ້ນນີ້ເຮົາບໍ່ຈຳເປັນຕ້ອງຮຽນພາສາ, ບໍ່ຈຳເປັນຕ້ອງເສັງເນາະ. ແລະກະມາແບບໄລຍະຍາວ ເຮົາຈຳເປັນຕ້ອງຮຽນ ຕ້ອງເສັງພາສາເກົາຫຼີເນາະ. ແຕ່ທັງນີ້ທັງນັ້ນເນາະ ສອງລະບົບນີ້ມັນກະແບບມີຂໍ້ດີຂໍ້ເສຍທີ່ແບບວ່າແຕກຕ່າງກັນໄປເນາະ. ຖ້າຫາກວ່າເຮົາຊິມາແບບໄລຍະສັ້ນແມ່ນບໍ່ ອັນນີ້ມັນກະຕ້ອງໄດ້ ຂໍ້ດີກໍຄືບໍ່ຈຳເປັນຕ້ອງຮຽນພາສາ ແລ້ວກໍບໍ່ຈຳເປັນຕ້ອງຮຽນເນາະ, ອັນນີ້ຂໍ້ດີ. ຂໍ້ເສຍກໍຄືມັນຊິມາແບບໄລຍະສັ້ນ ຄືທີ່ກ່າວໄວ້ຫັ້ນນະເນາະ, ມາ 5 ເດືອນຫາ 8 ເດືອນ ອັນນີ້ຫັ້ນນະເນາະ. ຖ້າຫາກວ່າເຮົາຊິມາແບບໄລຍະຍາວແມ່ນບໍ່ ເຮົາກໍຈຳເປັນຕ້ອງຮຽນພາສາ, ຕ້ອງໄດ້ເສັງ, ຕ້ອງລໍນາຍຈ້າງເລືອກ, ມັນກະຂຶ້ນກັບດວງນຳວ່າເຮົາຊິມາໄດ້ໄວ ຫຼືວ່າມາຊ້າ ຕົວນີ້ຫັ້ນນະເນາະ. ອັນນີ້ຄືຂໍ້ດີຂໍ້ເສຍລະຫວ່າງສອງຢ່າງນີ້ເນາະ. ແຕ່ໃນທີ່ນີ້ເນາະ ຂ້ອຍຊິມາລົງເລິກກ່ຽວກັບມາແບບໄລຍະຍາວເນາະ, ກໍຄືແບບຮຽນແບບເສັງທີ່ຂ້ອຍມາຢູ່ຕອນນີ້ເນາະ. ຫຼາຍໆຄົນທີ່ແບບວ່າຍັງບໍ່ຮູ້ວ່າຕ້ອງໄດ້ໄປຮຽນຢູ່ໃສ, ຕ້ອງເຮັດແນວໃດຫັ້ນນະ, ຕົ້ນທຶນເດ, ຕ້ອງໃຊ້ຈ່າຍຄືແນວໃດແດ່ເນາະ. ຂ້ອຍຊິມາລົງເລິກກ່ຽວກັບໂຕນີ້ເນາະ. ອັນໜຶ່ງເລີຍ ບ່ອນຮຽນຫັ້ນນະ, ເຈົ້າຊິໄປຮຽນຢູ່ໃສກໍແລ້ວແຕ່ເນາະ. ໃນປະເທດລາວຫັ້ນນະ ຖ້າວ່າເຈົ້າຢູ່ລາວຫັ້ນນະ ຊິຮຽນດ້ວຍຕົວເອງກໍໄດ້ເນາະ, ຄັນວ່າເຈົ້າໝັ້ນໃຈວ່າເຈົ້າຮຽນທາງອອນລາຍບໍ ຫຼືວ່າຊື້ປຶ້ມຊື້ຫຍັງມາຮຽນເອງກໍໄດ້ ໂຕນີ້ເນາະ. ຖ້າຫາກວ່າຢາກຮຽນແບບມີຂັ້ນມີຕອນ ມີອາຈານສອນຄັກແນ່ວ່າຊັ້ນຊະເນາະ, ແຕ່ທັງນີ້ທັງນັ້ນເຈົ້າກໍຕ້ອງມາເບິ່ງຊະກ່ອນວ່າ ເຈົ້າຊິເລືອກເງື່ອນໄຂໃດໃຫ້ເໝາະສົມກ່ຽວກັບໂຕເຈົ້າຫັ້ນຫຼາຍທີ່ສຸດວ່າຊັ້ນຊະເນາະ. ເພາະວ່າແຕ່ລະບ່ອນແຕ່ລະທີ່ຫັ້ນນະ ແຕ່ລະໂຮງຮຽນນະ ເພິ່ນຊິມີເງື່ອນໄຂທີ່ແຕກຕ່າງກັນເນາະ. ສຳລັບບ່ອນຮຽນຫັ້ນນະ ມັນມີຫຼາຍບ່ອນຮຽນເນາະ, ແຕ່ໃນທີ່ນີ້ຂ້ອຍຊິມາແນະນຳກ່ຽວກັບບ່ອນທີ່ຂ້ອຍຮູ້ ແລ້ວກະຫຼາຍໆຄົນທີ່ນິຍົມໄປຮຽນເນາະ. ໜຶ່ງຄືສູນພັດທະນາສີມືແຮງງານລາວເກົາຫຼີເນາະ, ສອງຄືສູນພາສາອິດສະລາຍເນາະ, ສາມບໍລິສັດສະຫວັນຈັດຫາງານ. ອັນນີ້ຄືຫຼາຍໆຄົນທີ່ແບບວ່ານິຍົມໄປຮຽນພໍສົມຄວນເນາະ. ແຕ່ທັງນີ້ທັງນັ້ນ ແຕ່ລະບ່ອນນີ້ກໍຊິມີເງື່ອນໄຂທີ່ວ່າແຕກຕ່າງກັນໄປເນາະ. ໃນທີ່ນີ້ເນາະ ຂ້ອຍຊິມາອະທິບາຍກ່ຽວກັບສຳລັບຄົນທີ່ມີຕົ້ນທຶນ ແລ້ວກໍບໍ່ມີຕົ້ນທຶນເນາະ. ສຳລັບຄົນທີ່ມີຕົ້ນທຶນໃນການສຶກສາຮຽນຫຍັງຕ່າງໆ ຄ່າຫັ້ນຄ່ານີ້ ຄ່າເອກະສານອີ່ຫຍັງຕ່າງໆເນາະ ກະໜ້າຈະບໍ່ກາຍ 2,000 ຫຼຽນເນາະ, ຊິຕົກຢູ່ໃນລະດັບນີ້ເນາະ, ບໍ່ກາຍ 2,000 ຫຼຽນ ຄ່າເອກະສານ ຄ່າອີ່ຫຍັງຕ່າງໆເນາະ ຄ່າຮ່ຳຄ່າ